ນີ້ກໍຄືເຮືອນຕູ້ຜາຍ ນີ້ຄືເຮືອນຕູ້ຜາຍເນາະ ເຮົາກະເຄີຍມາຢູ່ແຕ່ຊ່ວງໜ້າແລ້ງພຸ້ນແຫຼະພີ່ນ້ອງເນາະ. ເບິ່ງ ນີ້ເຮືອນເພິ່ນກໍຢູ່ຜູ້ດຽວເນາະ ແອ້ມຜາໄມ້ເຫ້ຍແຫຼະ ຢູ່ກັບຊາວບ້ານຊາວເມືອງແຫຼະພີ່ນ້ອງເນາະ ເປັນຜູ້ເອົາໃຫ້ເຂົ້ານ້ຳຊຳປາກັນເນາະ. ອັນນີ້ຄືເຮືອນເພິ່ນເນາະ ຢູ່ຜູ້ດຽວພີ່ນ້ອງເນາະ ຕູ້ຜາຍເນາະ. ຈັກເພິ່ນຢູ່ໃສເນາະ ປະຕູນີ້ຄືເຮືອນ ດ້ານເຮືອນເພິ່ນເນາະ ເນາະພີ່ນ້ອງ. ເຕົາຟືນເຕົາໄຟກະຊາວບ້ານເອົາໃຫ້ເນາະພີ່ນ້ອງເນາະ ຢູ່ແບບລັນທົດເນາະ. ນີ້ກະເປັນທີ່ນອນລາວເນາະ ຖືວ່າເອົານັ້ນເຕັງໄວ້ເນາະ ຈັກມີຫຍັງແດ່ນີ້ເນາະ. ນີ້ກໍແມ່ນຊານລາວເນາະ ແຕ່ວ່າກຽບກະເບື້ອງເດີພີ່ນ້ອງເນາະ ຢ້ານມັນຫັກມັນເພເນາະ ຖືວ່າກໍບໍ່ມີໃຜເບິ່ງລາວເນາະ. ອັນນີ້ເຮືອນລາວເນາະ ຜາໄມ້ເຫ້ຍກໍຜຸພັງໄປແລ້ວພີ່ນ້ອງເນາະ. ຈັກເພິ່ນຢູ່ໃສເນາະ ເຮົາກໍຊິໄປຫາເພິ່ນ. ນີ້ ມີລູກກະລູກບໍ່ຢູ່ນຳພີ່ນ້ອງເນາະ. ເຮືອນຄັນໄດເພິ່ນອັນນີ້ເນາະ. ລົດເຮົາກໍຈອດຢູ່ຫັ້ນເນາະ. ນີ້ຄືດ້ານໜ້າເຮືອນລາວເນາະ ຕູ້ຜາຍ ຕົງນ້ຳເນາະ. ພີ້ ລາວຢູ່ເສຍຫຍ້າຢູ່ພີ້ ພໍ່ຕູ້ເດ້ ພໍ່ຕູ້ເນາະ. ສະບາຍດີ ເຮັດຫຍັງພໍ່ຕູ້? ເຮັດຫຍັງຢູ່? ເສຍຫຍ້າບໍ່? ເອີ ເສຍຫຍ້າ ຫຍ້າໄມ້ ຫຍ້າໄມ້. ເປັນໃດ ຢູ່ດີມີແຮງບໍ່? ຢູ່ດີມີແຮງຢູ່ບໍ່? ໂອ້ຍ ບໍ່ມີແຮງປານໃດເລີຍ. ເອີ ເນາະ ເມື່ອຍ ແລ້ວຄັກ ແລ້ວຄ່ອຍເຂົາ ເມື່ອຍ. ອາຍຸເຖົ້າແກ່ແລ້ວເນາະ ພໍ່ເຖົ້າເນາະ. ກິນເຂົ້າກໍບໍ່ຄືເກົ່າແຫຼະ. ເອີ ກິນເຂົ້າກໍບໍ່ຄືເກົ່າ ຄ່ອຍແຫຼະ ຄຳໜຶ່ງສອງຄຳຢາແຫຼະ. ເອີ ແຮງດີມັນບໍ່ເປັນຕາກິນ ບໍ່ກິນ ບໍ່ຢາກຊ້ຳ. ເອີ ຊີວິດຕູ້ຜາຍ ຢູ່ຜູ້ດຽວ ຢູ່ຜູ້ດຽວເນາະ ເຈົ້າຢູ່ຜູ້ດຽວເນາະ. ຢູ່ຜູ້ດຽວ. ເອີ ລູກເມຍບໍ່ມີເດ້ເນາະ. ບໍ່ມີໃຜ. ລູກມີບໍ່ລູກ? ເອີ ຢູ່ຕາມໝູ່ບ້ານເພິ່ນນີ້ແຫຼະ. ເຈົ້ານີ້ຢູ່ຕາມໝູ່ບ້ານຊື່ໆເນາະ ຢູ່ຕາມອັນນັ້ນເພິ່ນມີແລ້ວ. ເວົ້າແລ້ວ ແລ້ວເພິ່ນພາໄປ. ເອີ ໄປແລ້ວກໍແລ້ວ. ໄຮ່ນາຕາກ້າເດ້ມີບໍ່? ໄຮ່ນາຕາກ້າກໍມີບໍ່? ຈັກບໍ່ໄດ້ຍິນ. ບໍ່ ໄຮ່ນາເຈົ້າກໍມີບໍ່ພໍ່ຕູ້? ຮະ? ນາກໍມີບໍ່? ນາ ໂດຍ ມີ ກໍຂາຍເບິດແລ້ວ. ຂາຍເບິດແລ້ວ ໃຫ້ລູກໃຫ້ຫຼານເບິດແລ້ວ. ໃຫ້ລູກໃຫ້ຫຼານເບິດແລ້ວ. ເອີ ປັນລູກແລ້ວ ປັນລູກປັນຫຼານ. ສົມຫຼານນັ້ນ. ລູກພໍ່ມັນຕາຍແລ້ວ. ເອີ ປັນເອົາໃຫ້ເຂົາ. ໃຫ້ເຂົາເຮັດເຂົາສ້າງ. ຂາຍເບິດແລ້ວ ຂ້ອຍນະບໍ່ມີ. ບໍ່ມີນາ ບໍ່ມີໄຮ່ ກິນແຕ່ນຳລູກນຳຫຼານ. ຢູ່ກັບຊາວບ້ານຊາວເມືອງເນາະ. ເອີ ຕູ້ຜາຍ ຢູ່ໄປ ພີ່ນ້ອງເອີຍ. ເອີ ໄມ້ໄກ່ພັງເນາະ ຂັ້ນສຸດທ້າຍເຮັດແນວໃດເນາະ. ມີຄົນເບິ່ງແຍງດູແລບໍ່? ບໍ່ມີບໍ່? ຄົນຢູ່ເບິ່ງແຍງກໍບໍ່ມີເນາະ. ບໍ່ເລີຍ. ບໍ່ມີ. ໄດ້ຍິນວ່າເຈົ້າມີລູກຊາຍບໍ່? ເອີ ຢູ່ກັບແມວໂຕໜຶ່ງ. ເຈົ້າຢູ່ກັບແມວໂຕໜຶ່ງ. ຢູ່ນຳມັນນີ້ແຫຼະ. ບໍ່ລົງມາມື້ນີ້. ເອີ ມື້ເຊົ້ານີ້ລົງ. ເລັບຕີນລາວພີ່ນ້ອງ ບໍ່ມີຜູ້ຕັດໃຫ້ເລັບຕີນເນາະ. ໃຜປຸກຂ້ອຍບໍ່? ເອີ ມີບໍ່ລູກເຈົ້າກໍໄດ້? ຮະ? ມີລູກຢູ່ບໍ່? ມີຢູ່ສາລະວັນພຸ້ນ. ບໍ່ມາຈັກເທື່ອ? ບໍ່ມາຈັກເທື່ອ. ລູກຊາຍບໍ່? ຜູ້ຊາຍ. ຢູ່ນຳລູກ ເມຍຢູ່ພຸ້ນ ສາລະວັນ ເມືອງໃໝ່. ເອີ ບໍ່ມາເລີຍ? ບໍ່ມາເລີຍ. ບໍ່ມາຢ້ຽມ. ຄິດຮອດເຂົາຢູ່ບໍ່ລະພໍ່ຕູ້? ຄິດຮອດຢູ່ບໍ່ລູກ? ບໍ່ຄິດຮອດກັບເຂົາ ມັນຈຳເປັນ ມັນບໍ່ມາເນາະ. ເຮັດຈັ່ງໃດເພິ່ນໜີຈາກໂຕ. ເອີ ເອີ ເພິ່ນໜີຈາກ ໄປເອົາເມຍຢູ່ພຸ້ນ. ພໍ່ແມ່ມັນຕາຍ. ເອົາເມຍຢູ່ ໄປຢູ່ນຳເມຍເຖົ້າດຽວນີ້. ບໍ່ມາ ບໍ່ເຫັນໜ້າຫາຍຕາເລີຍເນາະ. ບໍ່ມາຊອບມາຫຍັງ ຢາ. ຂ້ອຍກໍບໍ່ລຳໄລ. ມັນຊິເປັນກຳ. ຄັນລຳໄລ ແມ່ນ ເປັນກຳ. ແມ່ນ ລູກໃຜເມຍມັນ. ໄປ. ພຸ້ນແຫຼະ ຈົນບໍ່ເຫັນ ພຸ້ນແຫຼະ. ເຈົ້າບໍ່ເຫັນຂ້ອຍ ຂ້ອຍບໍ່ເຫັນເຈົ້າພຸ້ນແຫຼະ. ຄັນວ່າລູກວ່າ ບໍ່ເຫັນເຈົ້າ ເຈົ້າບໍ່ເຫັນຂ້ອຍ ຂ້ອຍບໍ່ເຫັນເຈົ້າ. ພຸ້ນແຫຼະ. ອາຍຸເທົ່າໃດແຫຼະ? ອາຍຸເຈົ້າເທົ່າໃດແຫຼະພໍ່ເຖົ້າ? ໂຍ່ 100 ພຸ້ນແລ້ວ. ເປັນ 100 ເດ້ເນາະ. 100 ແລ້ວ. ຫາກຍັງເຮັດໄດ້ຢູ່ ຍັງເຮັດໄດ້ຢູ່ເນາະ. ຂ້ອຍຄົນນ້ອຍ. ຄົນບໍ່ໃຫຍ່ນະ ມັນບໍ່ໂຄ. ແມ່ນໆ ເຈົ້າເຮັດວຽກໄດ້ຕະຫຼອດເນາະ. ເບິ່ງນ້ອຍໆ ນ້ອຍແດ່ ຫາກນ້ອຍເຖົ້າ. ລູກຫັ້ນບໍ່ເຫັນມາເລີຍເນາະ. ບໍ່ມາ. ເທົ່າດຽວນີ້ແຫຼະ. ບໍ່ມາ. ບໍ່ມາ. ລຸກໄດ້ຢູ່ບໍ່ແຫຼະ? ຮະ? ລຸກຍ່າງໄດ້ຢູ່ບໍ່? ຍ່າງນະ. ໄດ້ ໄດ້ກໍໄປຈັ່ງຊັ້ນແຫຼະ. ບໍ່ລະງອກລະແງກນັ້ນແຫຼະ. ລຸກໄດ້ເນາະ. ຂ້ອຍໄປເອງດອກ. ໂດຍ ໂດຍ. ເມືອເຮືອນບໍ່? ພໍ່ຕູ້ເດ້ ລາວກໍຍັງແຂງແຮງຢູ່ໄດ໋ ລາວກະ ຊີວິດເພິ່ນໄດ໋ພີ່ນ້ອງເນາະ. ພໍ່ຕູ້ຜາຍເນາະພີ່ນ້ອງ. ນີ້ລາວກໍຄ່ອຍໄປເນາະ ແຕ່ວ່າຍັງແຂງແຮງຢູ່ລາວເນາະ. ໄມ້ໄກຝັ່ງ ບໍ່ມີໃຜເບິ່ງແຍງຮັກສາພີ່ນ້ອງເນາະ. ລູກຊາຍຜູ້ດຽວກະໄປຢູ່ສາລະວັນ ແລ້ວກະເອົາລູກເອົາເມຍ ແລ້ວກະບໍ່ເຄີຍມາຢ້ຽມມາຄອຍເນາະ ຫຼາຍສິບປີແລ້ວພີ່ນ້ອງເນາະ. ຊີວິດຂອງເພິ່ນເນາະພີ່ນ້ອງເນາະ. ເດ້ ລາວຢູ່ເນາະ ບາງເທື່ອກໍຢູ່ກະລ່າງບໍ່ພໍ່ຕູ້? ຢູ່ເທິງເດ້ ໃຜນອນ? ຂຶ້ນມັນຍາກ ບໍ່ຢາກຂຶ້ນນອນ. ມັນຍາກແລ້ວບໍ່ຢາກຂຶ້ນນອນ. ໄປຍາກມາຍາກ. ນອນນີ້ ມັນສະບາຍ. ເທພື້ນ ຢາກເທພື້ນບໍ່? ຢາກເທປູນບໍ່? ເທພື້ນນີ້. ສົມມຸດວ່າມີຜູ້ຊ່ວຍເທປອກເທປູນ. ໂອ້ຍ ບໍ່ກ້າເອົາເສຍລູກເອີຍ ເຊົາ. ສຸກ້າເອົາຕົວນັ້ນນະ. ບໍ່ກ້າ. ບໍ່ ສົມມຸດວ່າມີຜູ້ຊ່ວຍຫັ້ນນະ ຊ່ວຍອອກເງິນເທປອກເທພື້ນນີ້. ແມ່ນຢູ່ ຄັນຜູ້ມີຢູ່ນັ້ນ. ໂດຍ ໂດຍ. ເພິ່ນມີເພິ່ນຮັ່ງນະ. ເພິ່ນໄດ້. ເທພື້ນຂຶ້ນເຮືອນນີ້ ຂຶ້ນບໍ່ໄດ້ແຫຼະເນາະ ຂຶ້ນຍາກເນາະຕູ້ເນາະ. ຍາກແຫຼະ. ຄັນມີ ຄັນມີ ຄັນເຮັດກໍບໍ່ຢາກໃຫ້ເຮັດພຸ້ນແຫຼະ. ມັນຊິເບິດແລ້ວ ກໍມັນຊິເບິດຕະເກນແລ້ວ. ສົມມຸດວ່າມີຜູ້ຢາກເຮັດໃຫ້ນີ້ ໃຫ້ເຂົາເຮັດບໍ່? ສົມມຸດວ່າມີຜູ້ຢາກເທພື້ນໃຫ້ເຈົ້າຢູ່ຊັ້ນລ່າງນີ້ ໃຫ້ເຂົາເຮັດບໍ່? ຈັກແຫຼະ ຜູ້ໃຈບຸນນັ້ນ. ຜູ້ໃຈບຸນ ຜູ້ໃຈບຸນ ໃຈກວ້າງ. ກວ້າງກໍແມ່ນ. ໂດຍ. ອັນນັ້ນຄົນເພິ່ນຜູ້ມີແຫຼະອັນນັ້ນ. ໂດຍ. ເພິ່ນຜູ້ມີ. ຄັນເພິ່ນລົງເຮັດໃຫ້ເຮົາແຫຼະ ເພິ່ນຜູ້ມີແຫຼະນະ. ໂດຍ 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 ໂດຍ. ເພິ່ນບໍ່ເສຍດາຍ. ໂດຍ ໂດຍ. ຈານໂກ້ຍເນາະ ຈານໂກ້ຍກັບອີຫຼວນ ມັນຍັງໄດ້ກອງບຸນແມ່ນບໍ່? ແມ່ນ ແມ່ນ ແມ່ນ. ແຮງເຈັກແລ້ວຫວາ. ໂດຍ. ເອົາເດ້ ຄັນວ່າເພິ່ນເທັມເຮົາ ຄັນວ່າເພິ່ນອັນນັ້ນເຮົາ. ເລັບຕີນກໍຍາວພີ່ນ້ອງເອີຍ ນະ ເລັບຕີນລະເນາະ. ບໍ່ມີຜູ້ຕັດຜູ້ຫຍັງໃຫ້ພີ່ນ້ອງເອີຍເນາະ ພຸ້ນນະ. ເລັບມືນີ້ກໍບໍ່ໄດ້ຕັດຈັກເທື່ອບໍ່? ເລັບມືນີ້ ເລັບມືນີ້ກໍບໍ່ໄດ້ຕັດຈັກເທື່ອບໍ່? ບໍ່. ບໍ່ໄດ້ຕັດ. ຄືວ່າມີຜູ້ໃຈບຸນທຸນທານມາເທພື້ນໃຫ້ນີ້ກະໃຫ້ເຂົາເຮັດບໍ່? ເນາະ. ຂຶ້ນເທິງເຮືອນນີ້ຂຶ້ນບໍ່ໄດ້ແຫຼະເນາະ. ຂຶ້ນຍາກ. ພໍ່ຕູ້ຜາຍອາຍຸເກືອບເປັນ 100 ເພິ່ນວ່າເນາະ. 100 ປີບໍ່ພໍ່ໃຫຍ່? ຮອດ 100 ປີເນາະ. ລູກກໍບໍ່ມາເລີຍເນາະ ລູກເນາະ? ບໍ່. ບໍ່ໄດ້ມາແຫຼະ. ມີລໍ້ໄດ້ ເຮືອນລາວກໍມີນ້ຳ ບໍ່ມາເລີຍເນາະ. ເຂົາຕັດເສດແລ້ວ ຕັດ. ເຂົາຕັດເອົາ ບໍ່ແມ່ນພໍ່ແມ່ນແມ່ເລີຍ. ຄັນບໍ່ຕັດມັນຕ້ອງທ່ຽວໄປທ່ຽວມາຫາພໍ່ຫາແມ່. ອັນນີ້ມັນເບິດແລ້ວ ມັນໄປແລ້ວ. ມັນໜີຈາກເຮົາ. ໂດຍ. ເຮົາບໍ່ໄດ້ໄລ່ມານພາໜີ. ມັນໄປໃຈມັນເອງ ແລ້ວສຸດແລ້ວແຕ່ມັນ.